ໃນຊ່ວງໄລຍະເວລາ 40 ກວ່າປີທີ່ຜ່ານມາ, ໂລກຂອງພວກເຮົາໄດ້ປະເຊີນກັບໜຶ່ງໃນສິ່ງທ້າທາຍດ້ານສາທາລະນະສຸກຄັ້ງສຳຄັນທີ່ສຸດໃນປະຫວັດສາດ. ເຊື້ອ HIV ໄດ້ປ່ຽນແປງຊີວິດຂອງຜູ້ຄົນນັບລ້ານ, ຄອບຄົວນັບລ້ານ ແລະ ຊຸມຊົນໃນທົ່ວທຸກມຸມໂລກ. ປັດຈຸບັນ, ມີຜູ້ຄົນຫຼາຍກວ່າ 40.8 ລ້ານຄົນທີ່ຍັງຄົງຢູ່ຮ່ວມກັບເຊື້ອ HIV. ໃນປີທີ່ຜ່ານມາ, ຍັງມີຜູ້ຕິດເຊື້ອຄົນໃໝ່ຫຼາຍກວ່າ 1.3 ລ້ານຄົນ ແລະ ມີຜູ້ເສຍຊີວິດຈາກພະຍາດແຊກຊ້ອນທີ່ກ່ຽວຂ້ອງກັບພະຍາດເອດຫຼາຍກວ່າ 630,000 ຄົນ. ແຕ່ທ່າມກາງສິ່ງທ້າທາຍເຫຼົ່ານັ້ນ, ໂລກກໍໄດ້ສ້າງຄວາມກ້າວໜ້າຄັ້ງສຳຄັນຂຶ້ນມາ. ຜູ້ຄົນຫຼາຍກວ່າ 31.6 ລ້ານຄົນສາມາດເຂົ້າເຖິງການປິ່ນປົວດ້ວຍຢາຕ້ານເຊື້ອໄວຣັສ, ເຊິ່ງເຮັດໃຫ້ HIV ບໍ່ແມ່ນພະຍາດຮ້າຍທີ່ໝົດຫວັງອີກຕໍ່ໄປ. ຕະຫຼອດທົດສະວັດທີ່ຜ່ານມາ, ຈຳນວນຜູ້ຕິດເຊື້ອລາຍໃໝ່ ແລະ ການເສຍຊີວິດຈາກພະຍາດເອດແມ່ນຫຼຸດລົງຢ່າງຕໍ່ເນື່ອງ. ນີ້ສະແດງໃຫ້ເຫັນວ່າ ເມື່ອລັດຖະບານ, ຊຸມຊົນ, ອົງການຈັດຕັ້ງສັງຄົມ, ບຸກຄະລາກອນທາງການແພດ ແລະ ຜູ້ໃຫ້ການສະໜັບສະໜູນຈາກທົ່ວໂລກຮ່ວມມືກັນ, ການປ່ຽນແປງທີ່ຍິ່ງໃຫຍ່ກໍສາມາດເກີດຂຶ້ນໄດ້ແທ້. ແລະ ໜຶ່ງໃນປະເທດທີ່ຮ່ວມຂັບເຄື່ອນຄວາມກ້າວໜ້ານີ້ກໍຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຖານະສ່ວນໜຶ່ງຂອງຄວາມພະຍາຍາມລະດັບສາກົນ, ສປປ ລາວ ໄດ້ເດີນໜ້າພັດທະນາລະບົບການຕອບໂຕ້ຕໍ່ HIV ຢ່າງຕໍ່ເນື່ອງ, ພາຍໃຕ້ການນຳພາຂອງລັດຖະບານແຫ່ງ ສປປ ລາວ, ກະຊວງສາທາລະນະສຸກ ແລະ ຄວາມຮ່ວມມືຈາກທຸກພາກສ່ວນ. ຢູ່ ສປປ ລາວ, ການຮັບມືກັບເຊື້ອ HIV ໄດ້ດຳເນີນມາຢ່າງຕໍ່ເນື່ອງ, ນັບຕັ້ງແຕ່ມີການລາຍງານພົບຜູ້ຕິດເຊື້ອຄົນທຳອິດໃນປີ 1990. ຕະຫຼອດໄລຍະເວລາ 30 ກວ່າປີທີ່ຜ່ານມາ, ຂໍ້ມູນຈາກທັງ 18 ແຂວງ ໄດ້ສະທ້ອນໃຫ້ເຫັນເຖິງຂະໜາດຂອງສະພາບການຕົວຈິງ ແລະ ຄວາມຈຳເປັນທີ່ພວກເຮົາຕ້ອງສືບຕໍ່ວຽກງານນີ້ຢ່າງບໍ່ຢຸດຢັ້ງ. ເຖິງແມ່ນວ່າອັດຕາການຕິດເຊື້ອ HIV ໃນກຸ່ມປະຊາກອນທົ່ວໄປຂອງ ສປປ ລາວ ຈະຍັງຢູ່ໃນລະດັບຕ່ຳ, ແຕ່ສະຖານະການກໍບໍ່ໄດ້ຄືກັນໃນທຸກໆກຸ່ມປະຊາກອນ. ຂໍ້ມູນໃນປີ 2025 ສະທ້ອນໃຫ້ເຫັນວ່າ ກຸ່ມປະຊາກອນບາງກຸ່ມມີອັດຕາການຕິດເຊື້ອ HIV ສູງກວ່າປະຊາກອນທົ່ວໄປຢ່າງຊັດເຈນ, ໂດຍສະເພາະແມ່ນກຸ່ມຊາຍທີ່ມີເພດສຳພັນກັບຊາຍ ຫຼື MSM. ເບື້ອງຫຼັງຕົວເລກເຫຼົ່ານັ້ນແມ່ນຜູ້ຄົນ, ແມ່ນຄອບຄົວ ແລະ ແມ່ນຊຸມຊົນທີ່ຍັງຄົງຕ້ອງການການເບິ່ງແຍງດູແລ, ການປ້ອງກັນ ແລະ ໂອກາດໃນການມີຄຸນນະພາບຊີວິດທີ່ດີ. ຄວາມແຕກຕ່າງນີ້ບໍ່ໄດ້ໝາຍຄວາມວ່າ HIV ເປັນເລື່ອງຂອງກຸ່ມຄົນກຸ່ມໃດກຸ່ມໜຶ່ງເທົ່ານັ້ນ, ແຕ່ມັນສະທ້ອນໃຫ້ເຫັນເຖິງຄວາມຈຳເປັນໃນການອອກແບບການບໍລິການໃຫ້ສອດຄ່ອງກັບບໍລິບົດ ແລະ ຄວາມຕ້ອງການຂອງແຕ່ລະຊຸມຊົນ. ແລະ ນີ້ຄືເຫດຜົນທີ່ວ່າ ເປັນຫຍັງການເຮັດວຽກຮ່ວມກັນລະຫວ່າງລັດຖະບານແຫ່ງ ສປປ ລາວ, ກະຊວງສາທາລະນະສຸກ, ອົງການຈັດຕັ້ງສັງຄົມ, ຊຸມຊົນ ແລະ ຄູ່ຮ່ວມພັດທະນາ ຈຶ່ງມີຄວາມສຳຄັນເປັນຢ່າງຍິ່ງ. ປັດຈຸບັນ, ການບໍລິການດ້ານ HIV ໄດ້ຂະຫຍາຍກວມເອົາທັງ 18 ແຂວງ, ເຮັດໃຫ້ປະຊາຊົນສາມາດເຂົ້າເຖິງການບໍລິການກວດຫາເຊື້ອ HIV, ການປິ່ນປົວດ້ວຍຢາຕ້ານເຊື້ອໄວຣັສ ແລະ ການຕິດຕາມຜົນການປິ່ນປົວໄດ້ຢ່າງສະດວກ ແລະ ມີຄຸນນະພາບຫຼາຍຍິ່ງຂຶ້ນ. ແຕ່ການເດີນທາງຂອງພວກເຮົາຍັງບໍ່ສິ້ນສຸດພຽງເທົ່ານີ້. ໃນປີ 2026 ຫາ 2030 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງຄົງມຸ່ງໝັ້ນທີ່ຈະເລັ່ງລັດການດຳເນີນງານເພື່ອກ້າວໄປສູ່ເປົ້າໝາຍ 3-95. 95 ທີ 1 ຮູ້ສະຖານະການຕິດເຊື້ອຂອງຕົນເອງ. 95 ທີ 2 ຜູ້ຕິດເຊື້ອໄດ້ຮັບການປິ່ນປົວ. 95 ທີ 3 ຜູ້ຕິດເຊື້ອມີປະລິມານເຊື້ອໄວຣັສຢູ່ໃນລະດັບທີ່ຄວບຄຸມໄດ້. ການເດີນໜ້າສູ່ເປົ້າໝາຍນີ້ຈະໃຫ້ຄວາມສຳຄັນກັບການຄົ້ນຫາ ແລະ ການເຂົ້າເຖິງຜູ້ທີ່ຍັງບໍ່ທັນເຂົ້າສູ່ລະບົບການບໍລິການ ຜ່ານແນວທາງການກວດທີ່ຫຼາກຫຼາຍ ແລະ ເຂົ້າເຖິງໄດ້ງ່າຍຍິ່ງຂຶ້ນ. ບໍ່ວ່າຈະເປັນການກວດຫາເຊື້ອ HIV ດ້ວຍຕົວເອງ, ການກວດແບບຊອກຫາຜູ້ສຳຜັດເຊື້ອ, ການກວດເພື່ອປະເມີນການຕິດເຊື້ອໄລຍະຫຼ້າສຸດ ແລະ ການກວດແບບຕັ້ງໜ້າສຳລັບປະຊາກອນກຸ່ມເປົ້າໝາຍ. ສຳລັບຜູ້ທີ່ໄດ້ຮັບການບົ່ງມະຕິ, ປະເທດຂອງພວກເຮົາຈະຕັ້ງໜ້າຂະຫຍາຍການເຂົ້າເຖິງການປິ່ນປົວ ແລະ ພັດທະນາຄຸນນະພາບການເບິ່ງແຍງດູແລຢ່າງຕໍ່ເນື່ອງ, ພ້ອມທັງສົ່ງເສີມການຕິດຕາມຜົນການປິ່ນປົວ, ການກວດປະລິມານເຊື້ອໄວຣັສໂຫຼດ ແລະ ການສະໜັບສະໜູນໃຫ້ຜູ້ທີ່ດຳລົງຊີວິດຢູ່ຮ່ວມກັບເຊື້ອ HIV ສາມາດປິ່ນປົວໄດ້ຢ່າງຕໍ່ເນື່ອງ ແລະ ມີຄຸນນະພາບຊີວິດທີ່ດີ. ໃນຂະນະດຽວກັນ, ການປ້ອງກັນກໍຍັງຄົງເປັນຫົວໃຈສຳຄັນຂອງການຮັບມືກັບເຊື້ອ HIV. ພວກເຮົາຈະເດີນໜ້າຂະຫຍາຍການເຂົ້າເຖິງຢາປ້ອງກັນ PrEP ແລະ ມາດຕະການປ້ອງກັນທີ່ເໝາະສົມກັບຄວາມຕ້ອງການຂອງແຕ່ລະກຸ່ມປະຊາກອນ. ເຕັກໂນໂລຊີດິຈິຕອນ ຈະເຂົ້າມາມີບົດບາດຫຼາຍຂຶ້ນໃນການເຊື່ອມໂຍງຜູ້ຄົນເຂົ້າສູ່ການບໍລິການ, ໃຫ້ຂໍ້ມູນດ້ານສຸຂະພາບ ແລະ ເພີ່ມໂອກາດໃນການເຂົ້າເຖິງການປ້ອງກັນ ແລະ ການເບິ່ງແຍງປິ່ນປົວ. ແລະ ຫົວໃຈສຳຄັນຂອງການເດີນທາງຄັ້ງຕໍ່ໄປ ຄືການເຮັດໃຫ້ຊຸມຊົນເປັນສ່ວນໜຶ່ງຂອງການຮັບມືໃນທຸກໆຂັ້ນຕອນ, ຕັ້ງແຕ່ການກຳນົດນະໂຍບາຍ, ການພັດທະນາຄູ່ມື, ການຝຶກອົບຮົມ, ການຕິດຕາມ ແລະ ປະເມີນຜົນ, ໄປຈົນເຖິງການສ້າງຄວາມຮັບຮູ້ ແລະ ການຫຼຸດຜ່ອນການຈຳແນກລັງກຽດ. ເພາະການຍຸຕິບັນຫາເອດບໍ່ສາມາດເກີດຂຶ້ນໄດ້ຈາກລະບົບສາທາລະນະສຸກພຽງຢ່າງດຽວ, ແຕ່ຕ້ອງເກີດຈາກການເຮັດວຽກຮ່ວມກັນຂອງລັດຖະບານ, ບຸກຄະລາກອນທາງການແພດ, ອົງການຈັດຕັ້ງສັງຄົມ, ຊຸມຊົນ, ຄູ່ຮ່ວມພັດທະນາ ແລະ ຜູ້ໃຫ້ການສະໜັບສະໜູນຈາກທຸກພາກສ່ວນ. 30 ກວ່າປີຂອງການຮັບມືກັບເຊື້ອ HIV ໄດ້ສອນໃຫ້ພວກເຮົາເຫັນວ່າ ຄວາມກ້າວໜ້າຈະເກີດຂຶ້ນໄດ້ ກໍຕໍ່ເມື່ອພວກເຮົາບໍ່ປະຖິ້ມໃຜໄວ້ທາງຫຼັງ. ມື້ນີ້ ພວກເຮົາບໍ່ໄດ້ພຽງແຕ່ຫຼຽວເບິ່ງຄືນຫຼັງເຖິງສິ່ງທີ່ພວກເຮົາເຮັດສຳເລັດ, ແຕ່ພວກເຮົາກຳລັງມຸ່ງໜ້າຕໍ່ໄປສູ່ເປົ້າໝາຍທີ່ຍິ່ງໃຫຍ່ກວ່າເດີມ. ປີ 2030 ອາດຈະຢູ່ບໍ່ໄກ ແລະ ເສັ້ນທາງສູ່ການຍຸຕິບັນຫາເອດ ແມ່ນເລີ່ມຕົ້ນຈາກການລົງມືເຮັດໃນມື້ນີ້.